ບ່າວບຸນນຳມາຄິດຄະເນບໍ່ຖືກພີ່ນ້ອງເອີຍ ເຂົ້ານີ້ບໍ່ໄດ້ພີ່ນ້ອງເອີຍເນາະ ເຂົ້ານີ້ບໍ່ໄດ້ ເພາະລົດມັນໃຫຍ່ເດ້ເນາະ ມັນບໍ່ ໂອ້ Amazing ໂອ້ໂທ້ ພີ່ນ້ອງ ຮອດພີ້ແລ້ວເນາະ ເພິ່ນ ຄຳນ້ອຍເພິ່ນກະມາເບິ່ງນຳ ບໍ່ໃຫ້ມັນຊອດເນາະ ນະ ເຮົາເຂົ້າແຕ່ທາງນັ້ນພຸ້ນ ເຂົ້າທາງເຮືອນນ້ອງມາ ໂອ້ ໄອ້ຄຳນ້ອຍ ໄປດຶງໄມ້ນັ້ນອອກໄໝ ດຶງຮາກນັ້ນອອກເດ້ ດຶງອອກໄປລຸ່ມພຸ້ນເດີ. ຖືວ່າຕອນນີ້ເນາະ ພີ່ນ້ອງເນາະ ກໍຖືວ່າໄດ້ອະນາໄມຕັ້ງແຕ່ພຸ້ນມາ ພີ່ນ້ອງເອີຍເນາະ ນີ້ພຸ້ນ ໂອ້ ສາວນົກເພິ່ນກໍມາເບິ່ງນຳເນາະ. ໂທ້ ອະນາໄມສອດປຸດເລີຍ ບັກງາມໆ ພີ່ນ້ອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ມີຄວາມໝາຍຄວາມສຳຄັນຫຼາຍພີ່ນ້ອງເອີຍ ຖືວ່າໄດ້ຮັບການຊ່ວຍເຫຼືອຈາກຍ່າແມ່ຈັນຕາລີ ຄຳວົງສາເນາະ ໃນການທີ່ວ່າປັບທີ່ຈະປຸກບ້ານພັກໂຮມສະເຕໃນອະນາຄົດພີ່ນ້ອງເອີຍເນາະ ນີ້ ເພິ່ນຈະຈົກໄປພຸ້ນພີ່ນ້ອງເອີຍ ຄືດັ່ງທີ່ບ່າວບຸນນຳໄດ້ບອກເລົ່າເກົ້າສິບໃນຄລິບທີ່ກ່ອນພຸ້ນແຫຼະພີ່ນ້ອງເນາະ ເພິ່ນສົ່ງເງິນມາຈຳນວນ 550 ຫຼຽນເນາະ ສ່ວນ 50 ຫຼຽນນັ້ນກໍໄປແບ່ງໃຫ້ທາງບ່າວເຟືອງ ແລ້ວກະທາງອ້າຍຄູນ ບ່າວນູນ ແລ້ວກະເຂີຍໄຫຼເນາະ ສ່ວນ 500 ຫຼຽນນັ້ນກໍແມ່ນມອບໃຫ້ທາງໂຊເຟີລົດຈົກໃນການທີ່ວ່າຈົກບ່ອນປຸກເຮືອນສ້າງໂຮມສະເຕເນາະ ໃຫ້ກາຍເປັນແຫຼ່ງທ່ອງທ່ຽວໃນຕໍ່ໜ້າ ເພື່ອລໍຮັບທາງ FC ທີ່ຈະມາເຢືອນເນາະ ທີ່ມາຢາມ ກໍຈະໄດ້ມາພັກມາຜ່ອນ ມາພັກພາອາໄສກັນພີ່ນ້ອງເອີຍເນາະ. ນີ້ ຕອນນີ້ລົດຈົກເຮົາກໍກຳລັງສະຕາດເຄື່ອງ ຄຳນ້ອຍກໍໃຫ້ໄປລົງໄປເອົາເກີບ ເອົາກະແຈມາໄຂນ້ຳ ເພາະວ່າບ່າວນຳເອົານ້ຳໄວ້ໃນນີ້ພີ່ນ້ອງເນາະ. ອັນນັ້ນອ້າຍ ເກີບອ້າຍເອົາໄວ້ໃສ? ອັນຊອກຫາເກີບຜູ້ນີ້ ເກີບບ່ອນອັນອ້າຍປົດ ບ່ອນອັນເຮົາມອບເຄື່ອງມື້ກີ້ນະ ບ່ອນປູສາດນະ ຢູ່ຕໍ່ໜ້າເຮືອນອັນແມ່ເຖົ້າແພນຫັ້ນນະ. ເອົາ ພີ່ນ້ອງເອີຍເນາະ ອ້າວ ໄປແລ້ວພີ່ນ້ອງເອີຍ ໂອ້ ເຂົ້າໄປໃນເລີຍບາດນີ້. ໂອ້ ບ່າວບຸນນຳມາຄິດຄະເນບໍ່ຖືກພີ່ນ້ອງເອີຍ ເຂົ້ານີ້ບໍ່ໄດ້ພີ່ນ້ອງເອີຍເນາະ ເຂົ້ານີ້ບໍ່ໄດ້ ເພາະລົດມັນໃຫຍ່ເດ້ເນາະ ມັນບໍ່ແມ່ນລົດຈັກ ມັນບໍ່ແມ່ນລົດມໍເຕີໄຊເດ້ພີ່ນ້ອງເອີຍ. ເພິ່ນກະແປງທາງເຂົ້າ ນີ້ ອະນຸຍາດເດີ ເຈົ້າດິນເຈົ້າດອນ ເຈົ້າປ່າເຈົ້າເຂົາ. ເປັນທາງເຂົ້າເລີຍເດ້ພີ່ນ້ອງເອີຍເນາະ ເປັນທາງເຂົ້າເລີຍ. ຈະໄດ້ກຳກັບເບິ່ງທຸກບາດກ້າວເລີຍພີ່ນ້ອງເອີຍເນາະ ເພາະວ່າກວ່າ ຈະລົດຈົກມາຮອດ ກວ່າຈະມີເງິນມີຄຳມາເຮັດ ພີ່ນ້ອງເອີຍ. ພໍ່ແມ່ເພິ່ນກະທຳງານແລກເງິນເປັນປີພຸ້ນເດ້ ພີ່ນ້ອງເອີຍເນາະ. ໂອ້ຍ ຂອບອົກຂອບໃຈທາງແມ່ຈັນດາລີ ຄຳວົງສາເນາະ ແມ່ເນາະ ທີ່ເບິ່ງທີ່ແຍງຊ່ວຍລູກຊ່ວຍເຕົ້າ. ໂອ້ ນັ້ນກົກຍົມຫອມເດ້ຫັ້ນນະ ກົກຍົມເດ້ ພີ່ນ້ອງເອີຍ ນີ້ເນາະ ກົກຍົມຫອມ ກົກຍົມ ເກັບຮັກສາໄວ້ເດ້ນີ້ນະ. ເພິ່ນເຂົ້າມາບາດນີ້ເນາະ. ຕອນນີ້ກໍມາຮອດນີ້ແລ້ວ ພີ່ນ້ອງເອີຍເນາະ. ເອົາ ຕົ້ນໝາກແຄນເຮົາ ຖືກເຄືອເຂົາອັນນີ້ ງາມໆ ພີ່ນ້ອງເອີຍເນາະ. ຂຶ້ນແລ້ວ. ແຜນອະນາຄົດເນາະ ນີ້ ພີ່ນ້ອງເອີຍ. ຕົ້ນນີ້ກໍເປັນຢູ່ທາງເທິງພີ້ເນາະ. ຕັດໃສ່ທາງກາງເລີຍ ພີ່ນ້ອງເອີຍ. ເພາະທາງລຸ່ມມັນເອົາໄວ້ຂຸດຫ້ອງນ້ຳ ພີ່ນ້ອງເອີຍເນາະ. ໄປ ອໍ ຕົ້ນນັ້ນເສຍດາຍເດ້ ຕົ້ນໄມ້ຍົມຫອມເດ້ນີ້. ແຕ່ກໍຈຳເປັນ ພີ່ນ້ອງເອີຍເນາະ ເພາະວ່າເຮົາຕ້ອງຈັດການທຸກຢ່າງກ່ອນທີ່ເຮົາຈະ ຄືບ້ານພໍ່ຕົງເລື່ອງຫັ້ນນະເນາະ ພີ່ນ້ອງເນາະ ເປັນບົດຮຽນ. ເສຍດາຍຫຼາຍກະຢ້ານມີໄພໃນອະນາຄົດເນາະ ເພາະວ່າອັນນີ້ກໍຍັງຊິຫຼຸດໄປພຸ້ນເດ້ ພີ່ນ້ອງເອີຍເນາະ ຫຼຸດໄປພຸ້ນ ລຽນໄປພຸ້ນເລີຍ. ຫຼືເບິ່ງຕົວຈິງ ພີ່ນ້ອງ ຖ້າບໍ່ຫຼຸດກໍຈະໄດ້ເຮັດເປັນບ່ອນລ້ຽງໄກ່ລ້ຽງເປັດໃຫ້ອ້າຍຄຳນ້ອຍເນາະ ເພາະວ່າຄັນເຮົາດຸດມັນຈະ ດຽວຕົ້ນໄມ້ນີ້ມັນຈະອອກເນາະ. ນີ້ເສຍດາຍຕົ້ນໄມ້ອັນນີ້ນະ ພີ່ນ້ອງເອີຍ ນີ້ຕົ້ນອັນນີ້ນະ ຕົ້ນໝາກຂີ້ແຂ້ວນີ້ ກິນແຊບເດ້. ເອົາເປັນແບບເຮືອນ ອັນນີ້ຄັນວ່າເຮົາດຸດເປັນໂລງດຽວ ມັນຊິເປັນແບບວ່າ ອັນນີ້ເປັນເຮືອນຂອງອັນພໍ່ຕົງເລື່ອງ ແຕ່ອັນນີ້ເປັນໂຮມສະເຕຊີ້ນະ. ສ່ຳນີ້ກໍໂອເຄແລ້ວເນາະ ເບິ່ງ ມັນຍາວຢູ່ພຸ້ນເລີຍ ພີ່ນ້ອງເອີຍ. ແຕ່ຫ້ອງນ້ຳນີ້ເຮົາຈະໄດ້ເອົາໄວ້ເຂດນີ້ເນາະ. ດຽວຄ່ອຍວ່າກັນຕໍ່ໄປ ຖ້າວ່າແລ້ວຫັ້ນແຫຼະຄ່ອຍວ່າກັນເນາະ. ເອົາ ນີ້ ໂອ້ ອ້າຍຄຳນ້ອຍໄດ້ອັນນີ້ເນີ ໄວ້ຄົວກິນເດີ. ດຽວຈັກໜ້ອຍອ້າຍຂຶ້ນມາຢູ່ນຳພີ້ເດີ. ອ້າຍຂີ້ແກ້ວເພິ່ນເອົາມາແບ່ງໃຫ້ພີ່ນ້ອງເນາະ. ຕອນນີ້ເຮົາກໍໄປອັບເດດເບິ່ງແຕ່ລະໄລຍະກັນວ່າຮອດໃສແລ້ວນ້ອງເອີຍ. ພີ້ ໄປພີ້ເລີຍພີ່ນ້ອງເອີຍ. ຈະໄດ້ ອ້າຍກິນເຂົ້າກ່ອນບໍ່? ໂທລະສັບ ອ້າວ ເອົາ ບໍ່ແມ່ນອັນຢູ່ພຸ້ນຫວາ? ແມ່ນໜ່ວຍຫັ້ນນະ? ໂອ້ ປັດໂທ້ ມາເຫ່ຍໆແບບໃດບາດນີ້? ເບິ່ງ ຊິໂທໃຫ້ກ່ອນ. ແຕ່ໂທລະສັບເຫ່ຍ 52532222 ເນາະ ແມ່ນບໍ່ອ້າຍ? 5253. ໂອ້ ຊິໂທ ຮະ ຢູ່ພຸ້ນເນີ. ໂອເຄ ເອົາໄວ້ພຸ້ນເລີຍກໍໄດ້. ເບິ່ງຮັກສາດີໆ ເປັນຕາຕົກໃຈກໍເນາະ. ແຕ່ສູງໆ ລະຄືວ່າຊິຫ່ຽວ. ສະນັ້ນບໍ່ກິນເຂົ້າກັນນະ. ໂອ້ ຖືວ່າພັກສ່ຳນີ້ກ່ອນເນາະ. ໄປກິນເຂົ້າກ່ອນ. ບັດກັບມາຈຶ່ງເກັບມາ. ນີ້ພີ່ນ້ອງເອີຍ ທາງລຸ່ມກະໄກ່ເຮົາຈົ່ງໄວ້ປະມານ 3 ແມັດເນາະ ເອົາໄວ້ຂຸດຫ້ອງນ້ຳພີ່ນ້ອງເອີຍ ຂຸດຫ້ອງນ້ຳອີ່ຫຍັງຕ່າງໃນຕໍ່ໜ້າເນາະ. ປ້າບຸນນາວ່າຊິຂຸດອັນນັ້ນນະພີ່ນ້ອງເອີຍ ຊິຂຸດນັ້ນໄວ້ກ່ອນ ກະບໍ່ຂຸດຫັ້ນແຫຼະ ເພາະວ່າຢ້ານມັນບໍ່ຖືກແຜນໃນຕໍ່ໜ້າເນາະ. ໃນຕໍ່ໜ້າເຮົາຈຶ່ງອັນນັ້ນເອົາ ແຕ່ວ່າເຮືອນຂອງຄຳນ້ອຍນີ້ກໍຊິໄດ້ຂຸດໄວ້ເລີຍ ເພາະວ່າເຮົາຈະໄດ້ເຮັດແລ້ວເດ້ພີ່ນ້ອງເອີຍ. ອັນນີ້ເອົາໄວ້ລົງບາດເຮົາຊິ ແລະ ບາດຊິຕັ້ງໂຮມສະເຕ ແມ່ເກາະ ບົງບໍ່ກະຫຼາຍເນາະ. ບັດນັ້ນກໍເກັບລາຍລະອຽດອອກມາ. ພີ່ນ້ອງ ຈະໄປກິນນ້ຳ ກິນເຂົ້າກິນນ້ຳກ່ອນຕອນສວຍເນາະ ແລ້ວກໍທາງໂຊເຟີລົດເຮົາກໍຈະໄປຊື້ນ້ຳມັນກ່ອນ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຫຼັງຈາກທີ່ກິນເຂົ້າກິນນ້ຳແລ້ວເນາະ ອ້າຍຄຳນ້ອຍກໍນັ່ງເຝົ້າລົດຢູ່ພີ້ເດ້ພີ່ນ້ອງເອີຍ. ຖ້າກໍແບ່ງຂອງຢູ່ຂອງກິນ ກິນແລ້ວກໍແມ່ນເອົານ້ຳມົກນ້ຳມັນໃສ່ເນາະ ລຸຍຕໍ່ພີ່ນ້ອງບາດນີ້ແຫຼະ. ໂອ້ ຂອບໃຈເດີ ນັ່ງເຝົ້າເດ້ພີ່ນ້ອງເອີຍ ບອກໃຫ້ນັ່ງເຝົ້າລົດ ເພິ່ນກໍນັ່ງເຝົ້າລົດ ສຸດຍອດ ເກັ່ງຫຼາຍ ເກັ່ງຫຼາຍ. ນັ່ງພຸ້ນແດ່ ນັ່ງພີ້ແດ່. ອ້າຍຂີ້ແກ້ວກະເບິ່ງວຽກເບິ່ງງານຢູ່ລຸ່ມພຸ້ນເນາະພີ່ນ້ອງເນາະ. ຄັ້ງໜຶ່ງມີລົດຈົກເຂົ້າມາ ນະ ທີ່ນີ້ພີ່ນ້ອງເອີຍເນາະ. PC 200. ເຊັກລົດກ່ອນເນາະ. ໂອ້ ໃສ່ນ້ຳມັນເນາະ. ໃສ່ນ້ຳມັນກ່ອນ. ໃສ່ນ້ຳມັນແລ້ວກໍເລີ່ມຈັດການຕໍ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ຄຳນ້ອຍຫົວຄວັນ ຈະໄດ້ເປັນຕາຢາກຫົວເດ້ຄຳນ້ອຍ. ຄຳນ້ອຍຫົວຄວັນພີ່ນ້ອງ ເພິ່ນໃສ່ນ້ຳມັນ ແລ້ວເປັນຕາຢາກຫົວເອົາເນາະ ຂຶ້ນອັນນັ້ນເດ້ເນາະ. ຂັບບໍ່ນ້ອຍ ຂັບໄປຄູ່ບໍ່? ຂັບບໍ່? ເຄີຍຂັບບໍ່ຄຳນ້ອຍ? ເຄີຍເຫັນບໍ່ລົດຈົກນະ? ຂັບເປັນບໍ່? ບໍ່ເປັນ. ນາ ຕອນນັ້ນຕົວະວ່າຕົວເອງເປັນ ລືມແລ້ວ. ປ້າ ຄຳນ້ອຍເອີຍ. ພີ່ນ້ອງເອີຍເນາະ ເພິ່ນຫົວຄວັນອັນ ເພິ່ນອັນຂີ່ຂຶ້ນຫັ້ນນະ ຂີ່ຂຶ້ນແລ້ວ ໂຍດໆຫັ້ນນະພີ່ນ້ອງເອີຍເນາະ. ຄຳນ້ອຍເພິ່ນກະໄປເຕີມນ້ຳມັນຊ່ວຍພີ່ນ້ອງເອີຍເນາະ. ໂອ້ຍ ຫຼ້າເອີຍ ດີໃຈເດ້ຄຳນ້ອຍເອີຍ. ຄືຊິດີໃຈຂະໜາດລະພີ່ນ້ອງເນາະ. ນັ່ງເບິ່ງລົດຈົກເດ້ພີ່ນ້ອງເອີຍ. ລົງມາທາງນີ້ແລ້ວ. ເອົ້າ ບໍ່ຖືກເກີບເດ້ ຄືບໍ່ມີເກີບ? ໂອ້ ເກີບເສຍແຕ່ມື້ໄປກິນເຫຼົ້າຫັ້ນ. ເສຍ ບໍ່ແມ່ນເສຍ ມັນເຫ່ຍອັນພຸ້ນ ເຫ່ຍພຸ້ນ. ແທ້ ຕົວເອງກິນເຫຼົ້າແລ້ວກິນປາກນີ້ນະ. ເບິ່ງ ເບິ່ງ ມັກປາກນີ້ຄືວ່າມັກເຫຼົ້າກໍໄດ້ ເບິ່ງເປັນຊັ້ນໄດ້ຫວາ. ເຮີ້ຍ ເບິ່ງ ບໍ່ໄດ້ຊື້ໃຫ້ໃໝ່. ໂອ້ຍ ໄປກິນເຫຼົ້າຍາມໃດ ເກີບເສຍຍາມນັ້ນໝໍນີ້. ລຸຍຕໍ່ພັກ ບ່າຍເນາະ ຫຼັງຈາກກິນເຂົ້າສວຍ ກິນເຂົ້າທ່ຽງ ກໍລຸຍຕໍ່ກັນພີ່ນ້ອງເອີຍ. ນີ້ ກໍເຈາະໄປ ເຈາະໄປ ແລ້ວກໍອະນາໄມກັບພີ່ນ້ອງເອີຍ. ໂອ້ ດີໃຈທີ່ຟ້າເປັນໃຈເນາະ ມື້ເຊົ້ານີ້ ອັນນັ້ນເອົາແທ້ເອົາວ່າພີ່ນ້ອງເອີຍ ຝົນຕົກເອົາແທ້ເອົາວ່າ ແລ້ວມັນກໍເຊົາ. ນີ້ ບັດນັ້ນໃຫ້ຄຳນ້ອຍທາງ ຄຳນ້ອຍ ບັດນັ້ນທາງອັນເລັກອັນນ້ອຍເດີ ທາງໄປຈ້ຳພຸ້ນເລີຍເດີ. ນີ້ ພີ່ນ້ອງເອີຍເນາະ ເປັນຮູບເປັນຮ່າງກັນມາລະບາດນີ້. ດຸດໄປ ດຸດໄປ ດຸດໄປຈັ່ງຊີ້ແຫຼະ. ໂອ້ ຝົນມາອີກລະ ຢ່າມາທາງນີ້ເດີ. ເກັບອອກໄປມັນເນາະ. ໂອ້ Amazing ໂອ້ໂທ້ ພີ່ນ້ອງ ຮອດພີ້ແລ້ວເນາະ. ເພິ່ນ ຄຳນ້ອຍເພິ່ນກະມາເບິ່ງນຳ ຖືວ່າອັນນີ້ແຕ່ວ່າບໍ່ທັນສຳເລັດເດ້ພີ່ນ້ອງ ບັດເຮົາກັບເນາະ ຫຼັງຈາກເຮົາດຸດໄປ ດຸດໄປ ກັບແລ້ວກໍແປງໄປ ແປງໄປ ແປງໄປ ພີ່ນ້ອງເນາະ ແປງໄປ ແປງໄປ. ອັນນີ້ໂຄ້ງໄປຕຳໜ່ວຍພູເລີຍພີ່ນ້ອງເອີຍເນາະ ໂຄ້ງໄປຕຳໜ່ວຍພູກັນເລີຍ. ໂອ້ ເສົາໄຟກໍຢູ່ຫັ້ນເດ້ພີ່ນ້ອງ ເຫັນບໍ່? ເສົາໄຟຟ້າເນາະ ນີ້ພີ່ນ້ອງເອີຍ ໄປພຸ້ນແຫຼະບາດນີ້. ໂຄ້ງອ້ອມຕຳໜ່ວຍພູເລີຍເນາະພີ່ນ້ອງເນາະ. ເພາະນີ້ມາຊື້ຮອດນີ້ມັນໜ່ວຍພູມັນຈະໂຄ້ງໄປໃນນີ້ ເພາະວ່າເຮົາຈະໄປຕັດຊື້ມັນຈະຊອດອັນສວນເຂົ້າໂພດເຂົາພີ່ນ້ອງເນາະ. ເຮົາຈະເປັນໂອ່ງໄປຕາມໜ່ວຍພູນີ້ເລີຍເນາະ. ໂອ້ ຄັກເລີຍພີ່ນ້ອງເອີຍເນາະ. ໂອ້ ມິມພີ່ນ້ອງເອີຍ ຕົວມິມເນາະ. ຕອນນີ້ມາຮອດກົກໄມ້ໃຫຍ່ແລ້ວພີ່ນ້ອງເອີຍເນາະ. ມາພີ້ແລ້ວ ໂອ້ ພີ່ນ້ອງເອີຍ ໂອ້ ບ້ານໝາກຄຳນ້ອຍບໍ່ເຫັນແລ້ວ ເຫັນເດີ ນະ. ຫົວໜ້າບັກໃຫຍ່ວ່າຊັ້ນພີ່ນ້ອງ. ໃຊ່ປະ? ອໍ ໂອ້ ພຸ້ນ. ໂອ້ ເຜິ້ງໂກນ. ນ້ອຍເຜິ້ງໂກນເນາະ. ໂອ້ ເຜິ້ງໂກນພີ່ນ້ອງເອີຍເນາະ. ໂອ້ໂທ້ ເຜິ້ງໂກນມັນຄືຫຼາຍ. ໂອ້ ໂອ້ ລົດມື ລົດມື. ເອົາໃສ່ຖົງຢາງເອົາ ດຽວເດີ. ໂອ້ ຫຼົ່ນມື ຫຼົ່ນມື ດຽວເດີ. ຕຶມ ຕຶມ ເອົາຢູ່ກົ້ນເດ້ເນາະ. ໂອ້ ໂທ້ ຫຼາຍແທ້. ໝົດແລ້ວ ຍັງໂຕນີ້ດູ ມາ. ໂອ້ໂຫ ນ້ຳຫົວມັນ ຫົວນ້ຳບໍ່ ໂອ້ ເຂົາເຈົ້າຫົວບ່າວບຸນນຳແກະເສຍບແອວເຜິ້ງ. ໂອ້ ມັນກໍຫຼາຍພີ່ນ້ອງເອີຍ ເຜິ້ງໂກນເນາະ. ໂອ້ ໄດ້ສອງຮັງແລ້ວ ໄດ້ຄຳນ້ອຍກໍໄດ້ຮັງໜຶ່ງແລ້ວພີ່ນ້ອງເອີຍ. ເນຍ ນັ່ງຫຼິ້ນເນຍ ນັ່ງ ໄດ້ສອງຮັງແລ້ວພີ່ນ້ອງເອີຍ. ໂອ້ໂຫ ໂທ້ ຄຳນ້ອຍມັກສຸດແຫຼະ ຮັງໃດກໍບັກມາກພີ່ນ້ອງເອີຍ. ໂອ້ ຄັກໆໆໆໆ. ພີ່ນ້ອງເອີຍເນາະ ແລ້ວໆກະມາຮອດນີ້ພີ່ນ້ອງເອີຍ. ໂອ້ ໄມ້ພວກໄມ້ອັນນັ້ນເອົາລົງໝົດເລີຍພີ່ນ້ອງ ຢ້ານມັນມີຜົນໃນຕໍ່ໜ້າເນາະ. ໂອ້ ນີ້ເຫັນບໍ່ ພວກໝົດລະພີ່ນ້ອງເອີຍ. ຮອດລອບອະນາໄມຄືນແລ້ວເດ້ພີ່ນ້ອງເອີຍເນາະ. ຮອດນີ້ກະຖືວ່າເກືອບຮອດປະຕູໂຂງຫັ້ນລະ. ຍັງໜ້ອຍດຽວຊິຮອດປະຕູໂຂງແລ້ວກະພໍລະ. ຄັນເຮົາເຮັດຊອດໄດ້ ຄົນຊິເຂົ້າມາທາງນີ້ແບບອັນນັ້ນ ບໍ່ງາມຫັ້ນນະພີ່ນ້ອງເອີຍເນາະ. ສະນັ້ນກໍເລີ່ມອະນາໄມກັບແລ້ວບາດນີ້ພີ່ນ້ອງເອີຍ. ອະນາໄມກັບກັນ. ເລີ່ມອະນາໄມກັບກັນບາດນີ້. ສຸດຍອດລະບາດນີ້ ຢູ່ກັບໝໍ້ຕົ້ນໄມ້ນີ້ເນາະ. ໂທ້ໆໆໆ ພີ່ນ້ອງເອີຍ ໃຫຍ່ຂະໜາດເລີຍ. ໂອ້ ອ້າຍຄຳນ້ອຍກໍມາເບິ່ງຂະໜາດເນາະ. ກຳລັງອະນາໄມກັບແລ້ວພີ່ນ້ອງເອີຍ. ລອບຍາກນີ້ ລອບອະນາໄມກັບນີ້ແຫຼະພີ່ນ້ອງເອີຍເນາະ. ເກັບລາຍລະອຽດເດ້ພີ່ນ້ອງເອີຍ. ບ່ອນຕ່ຳກໍກວາດເອົາຂີ້ດິນຢູ່ທີ່ສູງມາໃສ່ພີ່ນ້ອງ ໃຫ້ມັນພຽງເນາະ. ແປງກັບບາດນີ້ພີ່ນ້ອງ ຮອດຢູ່ ຮອດບໍ່ 100 ປາຍແມັດນີ້ ຮອດໂອເນາະ. ປະມານ 100 ປາຍແມັດພຸ້ນແຫຼະພີ່ນ້ອງ ພຸ້ນ. ຕອນນີ້ກຳລັງອະນາໄມກັບ ຊິແລ້ວຢູ່ບໍ່ມື້ນີ້ນະ? ລຸຍຕັ້ງແຕ່ເຊົ້າເດ້ພີ່ນ້ອງເອີຍເນາະ ອ້າຍຄຳນ້ອຍເນາະ. ແປງກັບກັນພີ່ນ້ອງເນາະ. ຖືວ່າອັນນີ້ກໍເປັນທິດທາງທີ່ພວກເຮົາໄດ້ອະນາໄມມາເນາະ ອະນາໄມມາພີ່ນ້ອງເອີຍເນາະ ກວດມາ ກວດມາ. ອັນນີ້ຝົນຕົກ ດິນມັນຫາກຊິຍຸບເຂົ້າ ມັນຈະແໜ້ນເຂົ້າເນາະ. ກໍຖືວ່າອະນາໄມອອກໄປພີ່ນ້ອງເອີຍເນາະ. ບໍ່ຊອດ ເຮົາບໍ່ໃຫ້ມັນຊອດເນາະ. ເຮົາເຂົ້າແຕ່ທາງນັ້ນພຸ້ນ ເຂົ້າທາງເຮືອນນ້ອງມາ. ໂອ້ ໄອ້ຄຳນ້ອຍ ໄປດຶງໄມ້ນັ້ນອອກໄໝ ດຶງຮາກນັ້ນອອກເລີຍ. ດຶງອອກໄປລຸ່ມພຸ້ນເດີ. ບໍ່ຟືນ ບໍ່ເຮັດຟືນດອກແນ່. ດຶງໄດ້ບໍ່? ດຶງ ຖືວ່າກຳລັງອະນາໄມກັບພີ່ນ້ອງເອີຍ. ໂອ້ ຖືວ່າຮາກໄມ້ຮາກຕອກຍັງຂາດໝົດແຫຼະພີ່ນ້ອງເອີຍເນາະ. ລົງເລີຍເນາະ. ເຈົ້າກໍຊິຊອກດຶງແບບນີ້. ໂອ້ ນີ້ເອົາຕົວນັ້ນອອກເດ້. ອັນນັ້ນມັນກະຝົນຕົກມັນຈະແໜ້ນພີ່ນ້ອງເອີຍເນາະ ແໜ້ນລົງ. ຕອນນີ້ກຳລັງອະນາໄມກັບການ ແທ້ບໍ່? ໂອ້ ບໍ່ແພ້ເນາະ ບໍ່ແຮງຄືລົດຈົກເນາະ. ບໍ່ແພ້ເນີ. ບັດນັ້ນເພິ່ນກໍຊິມາແປງຕື່ມພີ່ນ້ອງເອີຍເນາະ ໃຫ້ມັນສະອາດຕື່ມ. ໂອ້ ໄລ່ລົບໄລ່ເຕົ້າໄລ່ຂັ້ນຕອນພີ່ນ້ອງເນາະ. ເບີກໄປແລ້ວກໍມາເຄຍນຳຫຼັງໃນບາດນີ້ ເຄຍກັບມາຕື່ມເລີຍພີ່ນ້ອງເອີຍ. ບ່າວດຳຄິດວ່າຊິແລ້ວສ່ຳນີ້ ບໍ່ແມ່ນໃດ ມັນຍັງຫຼາຍຂັ້ນຕອນພຸ້ນນະ. ບ່ອນໃດບໍ່ພຽງ ບ່ອນໃດບໍ່ຊື່ ເພິ່ນກໍກວດ ກວດ ກວດອອກມາໝົດນະພີ່ນ້ອງເນາະ. ໂອ້ ຄັກບາດນີ້. ໂອ້ ຄັກໜ້ອຍຄຳນ້ອຍເນາະ. ລິດເລີຍພີ່ນ້ອງເອີຍ ພຽງລິດເລີຍ. ໂອ້ ພຽງປາບເລີຍບາດນີ້. ເອົາຂີ້ດິນໄປກວດຖົມໃສ່ບ່ອນຕ່ຳ ແປ້ຄຳນ້ອຍມາເຮະ. ເພິ່ນຊິມາແປ້ງມາພີ້ແລ້ວບັດນີ້. ແປ້ງມາ ແປ້ງມາ ພີ່ນ້ອງເອີຍເນາະ ໃກ້ຈະສຸດພີ້ແລ້ວ. ໂອ້ ດູຫຼາຍຂັ້ນຕອນຂະໜາດພີ່ນ້ອງ ກັບໄປກັບມາສອງສາມຖ້ຽວພຸ້ນເດ້ນີ້. ຕົວໃດກະເອົາໄປກະຕໍ່ກະແມ່ນ ໂດຍ ໂດຍ ສະເໝີກ່ອນພີ່ນ້ອງເອີຍເນາະ. ອັນນີ້ກໍອະນາໄມຈ້ຳພຸ້ນ ແລ້ວກໍມັນອະນາໄມກັບ. ອໍ ໂທ້ ຫຼາຍຂັ້ນຕອນຂະໜາດເນາະ. ພີ່ນ້ອງເອີຍ ເຮັດນີ້ກໍຖືວ່າພຽງແລ້ວເນາະ. ຈະໄດ້ພຽງກັບໄປພຸ້ນເດ້ພີ່ນ້ອງເອີຍ. ມື້ນີ້ຈັກຊິແລ້ວຫຼືບໍ່ແລ້ວເດ້ພີ່ນ້ອງເອີຍເນາະ ລອງເບິ່ງຕົວຈິງເນາະ. ກວ້າງພໍສົມຄວນເດ້ພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດ. ມັນແປ້ນໝົດ ຄົນຂີ້ຢູ່ນີ້ ແລ້ວກໍມ້າງຫັ້ນ. ອັນນີ້ນະ ບໍ່ມ້າງ ບໍ່ ບໍ່ແນ່ ອັນນີ້ພໍ່ຊິນອນນີ້ ລູກຄຳນ້ອຍລະນອນນີ້ເດີ. ແລ້ວກໍເຮັດຫ້ອງນ້ຳຢູ່ນີ້. ແມ່ນແລ້ວພີ່ນ້ອງ. ໂອ້ ພຸ້ນນະພີ່ນ້ອງ ໂຄ້ງໄປພຸ້ນ ບໍ່ເຫັນເລີຍພຸ້ນນະ ໂຄ້ງໄປຕອບອ້ອມພູໂຕນີ້ໄປເລີຍພີ່ນ້ອງເອີຍເນາະ. ໄດ້ມາສັງເກດເບິ່ງບ່ອນຊິເຮັດຫ້ອງນ້ຳນີ້ແຫຼະພີ່ນ້ອງ. ໜ້າຊິຈົກເຂດນີ້ນີ້ແຫຼະພີ່ນ້ອງເນາະ ເຮົາເພິ່ນອະນາໄມແລ້ວກໍຈົກເຂດນີ້ ຈົກຢູ່ເຂດນີ້ນີ້ແຫຼະ ຈົກເອົາເປັນຫ້ອງນ້ຳ ໃຫ້ມັນໄດ້ຢູ່ນີ້. ອ້າຍຄຳນ້ອຍກໍມາໃສ່ນີ້ ບ່າວດຳຢູ່ພຸ້ນກໍລົງມາໃສ່ນີ້ ມີເຮືອນ ມີຫຼັງຕໍ່ໄປກໍຢູ່ນີ້ເນາະ ກໍມາໃສ່ນີ້ ຖືວ່າ three in one ເລີຍພີ່ນ້ອງເອີຍເນາະ. ອັນນີ້ກໍເປັນບ່າວດຳກໍຊິຍ່າງລົງມາແນວນີ້ພີ່ນ້ອງເອີຍ ນີ້ກໍສະດວກສະບາຍເດ້. ນີ້ ຍ່າງລົງມາແນວນີ້ ອັນບ່ອນຈອດລົດເນາະ. ນີ້ ອັນນີ້ກໍເປັນຮູເຂົ້າໄປໃນພຸ້ນ ເຮົາກໍຈະອະນາໄມມາ ອະນາໄມມາເນາະ. ບ່າວຄຳນ້ອຍກໍ ນີ້ແຫຼະ ກໍຢູ່ນີ້ແຫຼະພີ່ນ້ອງ. ບ່າວຄຳນ້ອຍມາພີ້ ພໍຫັ້ນແລ້ວກໍຊິເປັນບ່ອນທີ່ບໍ່ຢາກເອົາຕົ້ນໄມ້ອອກພີ່ນ້ອງ ເສຍດາຍເນາະ ໃຫ້ມັນຮົ່ມເດ້ ໃຫ້ເປັນຂັ້ນລະຫວ່າງບ້ານພໍ່ຕ້ອງເລື່ອງກັບໂຮມສະເຕເນາະ ໃຫ້ມັນ ອັນນັ້ນແມ່ນບໍ່ ຊຸດນີ້ພີ່ນ້ອງເອີຍເນາະ ນີ້ ແລ້ວກໍຊິຈົກຫ້ອງນ້ຳນີ້ ຄຳນ້ອຍກໍຍ່າງມາຫັ້ນ ອັນນີ້ກໍມາແນວນີ້ ເຮົາກໍລົງມາແນວນີ້ພີ່ນ້ອງເອີຍເນາະ ນີ້ ສຸດຍອດພີ່ນ້ອງເອີຍເນາະ ພຸ້ນ ໄປຮອດພຸ້ນໃດ໋ ພຸ້ນ ກາຍກົກໄມ້ໃຫຍ່ພຸ້ນພີ່ນ້ອງເອີຍ ອ່ະ ຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ຢູ່ພີ້ເດ້ພຸ້ນນະ ຮອດພີ້ພຸ້ນນະ ຖືວ່າອ້ອມໃນພູນີ້ເລີຍເນາະ. ອໍ ໂທ້ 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 ເຫັນບໍ່ ສຸດຍອດເລີຍ ມາຮອດນີ້ເດ້ເນາະ ອ້ອມແຕ່ພຸ້ນນະມານະ. ອັນນີ້ຮອດພີ້ແລ້ວເດ້ພີ່ນ້ອງເອີຍ ໂອ້ ຄັກໆໆ ໄດ້ຕາມເປົ້າໝາຍແທ້ວ່າ ຖືວ່າປະມານ 100 ປາຍ 200 ກວ່າແມັດພຸ້ນແຫຼະພີ່ນ້ອງເອີຍ ຄວາມຍາວມັນເນາະ. ກໍຄິດເບິ່ງໜ່ວຍພູໜ່ວຍນີ້ເນາະ ນີ້ ປະມານແຄ່ນີ້ ເຮົາຂຶ້ນມາຫັ້ນເນາະ ຕົວນີ້ ໂອ້ຍ ເບິ່ງຈົນບໍ່ເຫັນພີ່ນ້ອງ ບ່ອນຊື້ນັ້ນເນາະ ຊື້ຮອດນັ້ນແລ້ວກໍງັບຕໍ່ມານີ້. ຂອບບຸນຂອບຄຸນເນາະ ທາງຍ່າແມ່ຈັນທະລີ ຄຳວົງສາ ທີ່ອຸປະຖຳຄ້ຳຊູພີ່ນ້ອງເອີຍເນາະ. ຕອນນີ້ອ້າຍກີແກ້ວເພິ່ນກໍກຳລັງຊິກັບແລ້ວພີ່ນ້ອງ ເດີນທາງປອດໄພເດີອ້າຍເດີ ຂອບອົກຂອບໃຈຫຼາຍໆເນາະ ເດີອ້າຍແກ້ວເດີ. ໂອ້ໂຫ ຕົວເອງເລືອກເອົາຕົວນີ້ເລີຍນີ້ ຂອບໃຈເອື້ອຍຫຼາຍໆ ໂດຍ ໂດຍ ຂອບໃຈນຳ ບຸນນຳຫຼາຍໆ ໂດຍ ອ້າຍເຊັ່ນກັນເດີ ຂອບໃຈອ້າຍເຊັ່ນກັນ ອ້າຍ ໂດຍ ໂອ້ ສາວລີວ່າບໍ່ເວົ້າແລ້ວເດ້ບັດນີ້ ກາຍເປັນບົດຮຽນນາງເນາະ ສາວຕິກນະພາເວົ້າ. ໂອເຄເດີອ້າຍເອື້ອຍເດີ ມາເຈີກັນມື້ວັນທີ 27 ເດີ. ພີ່ນ້ອງເອີຍເນາະ ບາຍບາຍ. ຖືວ່າພວກເຮົາກໍຈະໄດ້ສືບຕໍ່ເບິ່ງເຂົາອະນາໄມເນາະ ຈົນມັນສິ້ນສຸດແລ້ວພີ່ນ້ອງເອີຍ. ອັນນີ້ກໍຖືວ່າລົດຂອງພໍ່ເຖົ້າພີ່ນ້ອງເອີຍເນາະ ເພິ່ນຢືມກັນມາ ແລ້ວກໍແມ່ນ ໂອ້ ຂ່າວດີ ບ່າວສັກຈຶກຊື້ລົດຟໍຈູເນີແລ້ວເດ້ພີ່ນ້ອງເອີຍ ຈະໄດ້ເຫັນກັນແລ້ວເນາະ ບັດເພິ່ນມານີ້. ສັ້ນໆເລີຍພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຕອນນີ້ເນາະພີ່ນ້ອງເນາະ ກໍຖືວ່າໄດ້ອະນາໄມຕັ້ງແຕ່ພຸ້ນມາພີ່ນ້ອງເອີຍເນາະ. ນີ້ ພຸ້ນ ໂອ້ ສາວນົກເພິ່ນກໍມາເບິ່ງນຳເນາະ. ນີ້ພີ່ນ້ອງເອີຍ ອະນາໄມໄປ ກັບໄປຈັ່ງຊີ້ແຫຼະເນາະ. ທາງພຸ້ນກໍອະນາໄມ ໄດ້ຊົມທຳມະຊາດໄດ້ໃນຕອນໜ້າພີ່ນ້ອງເອີຍ. ໂອ້ ບັກຍາວເດ້ພີ່ນ້ອງ ໄປ ໂອ້. ໄປ ຈຳບ້ານບໍ່ຄຳນ້ອຍພຸ້ນພີ່ນ້ອງເນາະ. ໂອ້ ອ້າຍຄຳນ້ອຍກໍນັ່ງເບິ່ງຂະໜາດເນາະ. ຢ່າ ບໍ່ເປັນຫຍັງດອກ ເຮົາສະຫຼຸບ ຈະໄປຊື້ເອົາຖ່ານ ເອົາມັນ ໂດຍ ໂດຍ ແປ້ນດອກ ມັດ ໂດຍ ໂດຍ ພີ່ນ້ອງເນາະ ຮອດທີ່ແລ້ວ ຮອດທີ່ແລ້ວ ຮອດທີ່ແລ້ວເນາະ. ນີ້ໄດ້ຂຸດເດ້ນີ້ນະເນາະ. ໂອ້ ງາມຫຼາຍ ງາມຫຼາຍ. ໂທ ສ່ຳກັບທາງຫຼວງເລີຍພີ່ນ້ອງເອີຍ. ກຳລັງຈະນັ່ງຢູ່ເທິງເດ້ພີ່ນ້ອງເອີຍ. ຖືວ່າລົມກັນແລ້ວພີ່ນ້ອງເອີຍເນາະ ຖືວ່າຈະອະນາໄມໄປເນາະ ອັນນີ້ກໍຮື້ອອກໝົດເນາະ ແລ້ວກໍຈົກຫ້ອງນ້ຳຫັ້ນພີ່ນ້ອງເອີຍເນາະ. ພໍເຮັດແລ້ວ ໄດ້ເຮັດແລ້ວ ເຮັດມັນແລ້ວເລີຍຊະເນາະ ນີ້ ອັນນີ້ກໍຊິໄດ້ອອກໝົດແລ້ວພີ່ນ້ອງເອີຍ ນີ້ເນາະ ພໍສຳຄັນແລ້ວແມ່ນຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍ. ຫ້ອງນ້ຳຫັ້ນມັນ ຄັນຊິເຮັດນີ້ມັນສະວ່າເຮົາເຂົ້າມານີ້ ແຂກເຂົ້າມານີ້ຊິເຫັນພ້ອມຫັ້ນນະ ປັບບໍ່ງາມຊີ້ນະ. ກໍເລີຍວ່າມາເຮັດເຊື່ອງໄວ້ພີ້ ໃຫ້ບ່າວຄຳນ້ອຍກໍມາໃສ່ຢູ່ນີ້ ຕໍ່ໜ້າເຮືອນໂຮມສະເຕເຮົາມາໃສ່ນີ້ ແລ້ວກໍນີ້ກໍມາໃສ່ນີ້ເນາະ ເນາະ. ມາຈຳພີ້ເລີຍເດ້ພີ່ນ້ອງເອີຍ ຕົ້ນໄມ້ນີ້ກໍຊິໄດ້ເອົາອອກໝົດເນາະ ອອກ ເພາະວ່າເພື່ອໃຫ້ມັນໄດ້ຊົມວິວງາມໆ ພີ່ນ້ອງ. ຈັ່ງຊີ້ແຫຼະ ເຮັດໄປເຮັດມາກໍແກ້ໄປແກ້ມາ ມັນກໍງາມໄປພີ່ນ້ອງເອີຍເນາະ. ເຮືອນອ້າຍຄຳນ້ອຍ ເຮືອນຄົວກໍຈະເຮັດຢູ່ບ່ອນນີ້ ມ້າງຕົ້ນນັ້ນອອກເນາະ ແລ້ວກໍເຮັດເຮືອນຄົວນີ້ ແລ້ວກໍຍ່າງມາເຂົ້າຫ້ອງນ້ຳນີ້ພີ່ນ້ອງເອີຍເນາະ. ຖືວ່າຮອດຕອນນີ້ແລ້ວເດ້ພີ່ນ້ອງເອີຍ. ໂອ້ໂທ້ ເຊື່ອມຕໍ່ຫາບ້ານບ່າວຄຳນ້ອຍເລີຍ. ອະນາໄມນີ້ແລ້ວກໍຊິແມ່ນຈົກຫ້ອງນ້ຳ ຈົກບ່ອນນັ້ນແຫຼະພີ່ນ້ອງເອີຍ ຫ້ອງນ້ຳເນາະ. ຈົກຫ້ອງນ້ຳບາດນີ້. ຈົກຫ້ອງນ້ຳໃຫ້ອ້າຍຄຳນ້ອຍ. ຄົນເຈົ້າຂອງເພິ່ນກໍຢືນນັ້ນຖ້າເດ້. ເອີຍ ໂອ້ຍ ດີໃຈຄຳນ້ອຍເອີຍ. ໂອ້ ຈົກຫ້ອງນ້ຳແລ້ວເນາະ ບ່ອນຈົກຫ້ອງນ້ຳ. ເປັນຫ້ອງນ້ຳເນາະ. ເອົາໄປຖົມເດີພີ່ນ້ອງເນາະ. ປະຢັດເວລາໄປຫຼາຍເຕີບເດີພີ່ນ້ອງ ຄົນນີ້ນະ. ອັນນີ້ນະ ເທົ່າໃດ? ເອົາທາງເທິງນະ. ເອີ ບໍ່ໄດ້ ຫ້ອງນ້ຳໃຫ້ຄຳນ້ອຍອັນນີ້ນະ ໃສ່ເຄື່ອງ. ເອົາໄປຖົມພີ່ນ້ອງເອີຍເນາະ. ສາມປອກເນາະ. ໂອ້ ດິນນີ້ເປັນຂີ້ດິນສີແດງເນາະ. ເປີດບອກກັນ ໃຫ້ມັນເປີດຢູ່ໃໝ່ເນາະ ມັນໃໝ່ 6 ໂມງແລ້ວ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍເນາະ. ອະນາໄມອອກມາບາດນີ້. ອະນາໄມໝົດເດ້ພີ່ນ້ອງເອີຍເນາະ. ຕອນນີ້ບ່າວບຸນນຳຕັ້ງໃຫ້ຈົ່ງໄວ້ພີ່ນ້ອງເອີຍເນາະ. ຈົ່ງໄດ້ ເພາະວ່າເອົາອອກໝົດກະຮ້ອນເດ້. ໂອ້ ອ້າຍຄຸນກໍມາ ອ້າຍນຸ່ນກໍມາເບິ່ງເນາະ. ແຮງເນາະ ລົດຈົກເນາະ. ໂທ້ ອະນາໄມສອດປຸດເລີຍ ບັກງາມໆ ພີ່ນ້ອງ. ໂທ້ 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 ໂທ້. ອັນນີ້ຍູ້ໄປປະຢູ່ແຄມພຸ້ນເລີຍພີ່ນ້ອງເອີຍເນາະ. ມັນຮົກແທ້ອ້າຍຄຳນ້ອຍເຮົາ. ຕອນນີ້ນີ້ຈະໄດ້ຈົ່ງໄວ້ພີ່ນ້ອງເອີຍເນາະ. ຈົ່ງໄວ້ ໄມ້ຂີດແຂ້ວ. ໄມ້ເນື້ອອ່ອນໄດ້ເອົາລົງເລີຍພີ່ນ້ອງ. ເຮົາຊອກອີ່ຫຍັງມາປູກແທນ. ຄັກເນາະ. ເຂົາເອົາໄມ້ຕົວນີ້ລົງ. ເອີ ແມ່ນເດີ. ເອີ ໄດ້ແລ້ວບໍ່ຄຳນ້ອຍ? ໃສ່ແລ້ວ ໄດ້ແລ້ວເນາະ. ໜ້າຈະໄດ້ແລ້ວແຫຼະເນາະ. ໂອເຄ ໄດ້ລະ. ພີ່ນ້ອງເອີຍເນາະ ສຳເລັດເສັດສິ້ນພາລະກິດຂອງເຮົາມື້ນີ້ພີ່ນ້ອງເອີຍເນາະ. ຕົວໃດ? ນີ້ ໄວ້ພຸ້ນນະ. ໃສ? ນີ້ ອໍ ຢ່າເທີ ບັດເປັນແນວນັ້ນມັນຊິຫຼົ່ນເອງ. ສຳເລັດພີ່ນ້ອງເອີຍເນາະ. ຮຽບຮ້ອຍເນາະ. ຄັກບໍ່ບັດນີ້? ແນ່ ເຂົາຮື້ບັດດຽວໜຶ່ງແລ້ວ ຕົວເອງນະບໍ່ຮື້ບໍ່ແລ້ວຈັກເທື່ອ. ໄດ້ ໄດ້ວ່າເດີ. ເອີ ຈູດມັນບໍ່ລຸກ ມັນປຽກ. ບໍ່ ອັນນີ້ບໍ່ໃຫ້ຈູດເດີ ຢ້ານໄຟໄໝ້ເຮືອນເດີ. ຄ່ອຍໃຫ້ມັນ ຍ່າງເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງ. ອ່ະ ຫ້ອງນ້ຳເຮົາກໍຢູ່ນີ້ເນາະ. ປາດໂທ້ ເລິກໂພດຕິ ສີ່ພຸ້ນລະ ສີ່ປອກພຸ້ນລະນີ້. ໃສ່ຫຍັງກັນເລີຍ ກໍເອົາ ງ່າຍເດ້ ເນາະ. ໂອ້ຍ ເອົາປອກນະໃສ່ແລ້ວກະພາກັນຖົມເນາະ. ເລິກຂະໜາດເລີຍເນາະ. ເລິກ ສີ່ ໂອ້ ແມ່ນຫຍັງ? ກຸກ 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 ນີ້ ໄປເລາະຍ່າງຫຼິ້ນໄປ ໄອ້ນູນໄປແລ້ວເນີ. ໄປເລາະຍ່າງຫຼິ້ນເບິ່ງ. ຈັກໜ້ອຍແລ້ວກໍຊິລົງໄປໂອນເງິນໃຫ້ເພິ່ນຢູ່ພຸ້ນເນາະ. ໂອນເງິນໃຫ້ເພິ່ນແລ້ວກໍ ຢ່າ ແຕ່ເຮົາ ໂອ້ ຍັງໄອ້ຄູນ ບໍ່ ເຮົາໄປຫາກັນຢູ່ລຸ່ມເນາະ. ເງິນແມ່ຈັນຕາລີ ເພິ່ນສົ່ງມາ 550 ຫຼຽນ 50 ຫຼຽນ ເປັນໄອ້ນູນກໍໄດ້ເດີ. ໄດ້ນຳກັນ ໄອ້ນູນບໍ່ ຄຳນ້ອຍ ຄຳນ້ອຍ ລົງໄປລຸ່ມໄປເອົາເງິນເດີ. ລົງໄປລຸ່ມໄປເອົາ ເມຍມາ ມາໄວ້ ມາໄວ້ ມາຈະເອົາເງິນໃຫ້ເພິ່ນ. ເນາະ ໂດຍ ອໍ ໂອ ໂອເຄ ໂອເຄ ເອົາ ແລ້ວອັນນັ້ນເດ້ ອັນລົດນີ້ໄວ້ນີ້ກ່ອນວະ. ອໍ ໂດຍ ໂດຍ ເບິ່ງອັນ ອ້າຍສົ່ງ QR ມາໃຫ້ແດ່ ນ້ອງຊິໂອນເງິນໃຫ້. ຊັ້ນນ້ອງໄປຫາບ້ານກໍໄດ້ເນາະ. ເອົາ ບໍ່ ອ້າຍສົ່ງມາເລີຍ ແລ້ວນ້ອງກໍຊິຖ່າຍຮູບສົ່ງ ໂອນໃຫ້ແລ້ວ ຖ່າຍຮູບສົ່ງລົງ. ໂດຍ ແຕ່ວ່ານ້ອງມີເງິນບັນຊີກໍ ໂດຍ ໂດຍ ໂອເຄ ໂດຍ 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 ໂດຍເນາະ ໄປສະຫຼອງກັນໜ້ອຍໜຶ່ງເນາະ ໄປລ້າງກັນພີ່ນ້ອງເອີຍ. ໄປ ນີ້ມາຊອກເບິ່ງ ໂອ້ ຄັກເນາະ. ໄອ້ນູນວ່າຢາກປຸກເຮືອນຢູ່ເທິງນີ້ຄັກບໍ່? ເນາະ ບໍ່ແນ່ ຄັນນ້ອງ ຕໍ່ໄປຄັນນ້ອງໄດ້ເມຍກ່ອນ ບໍ່ແນ່ ແນວນີ້ ຢູ່ເທິງນີ້ອາດຊິປຸກໄວ້ໃຫ້ອັນ FC ມາຢາມ ຢາມແລ້ວກໍນອນ ນອນເຮົາແລ້ວນອນຢູ່ລຸ່ມພຸ້ນ ເຮົານອນລຸ່ມພຸ້ນ ແລ້ວເພິ່ນກໍລົງມາຫຼິ້ນ ເຮົາກໍຫຼິ້ນມາເທິງ. ເອົາ ຕໍ່ໄປແຕ່ເຮົານີ້ແຫຼະ ສົມມຸດວ່າເອົາຫ້ອງເບີນັ້ນເດີ ເປີດຫ້ອງເພິ່ນແດ່ ໄອ້ນູນໄປອະນາໄມເພິ່ນແດ່ ເຮົາກໍໄດ້ເຮົານີ້ແຫຼະ ໄປອະນາໄມໄວ້ ເພິ່ນກໍມານອນນຳເຮົາ. ນັ້ນແຫຼະ ເພິ່ນມາຢາມເຮົາເດ້ ນ້ອຍເນາະ ກໍຖືວ່າ ເອົາລົດແລ່ນໄປນີ້ກໍໄດ້. ຕໍ່ໄປ ຄັນນັ້ນແຫຼະ ຊື້ລົດໄຟຟ້າໃຫ້ ຕຶດ ແລ່ນມາເລີຍ ນີ້ພີ່ນ້ອງເນາະ. ໂອ້ ອັນນີ້ເນາະ ບໍ່ບອກໃຫ້ເຂົາເອົາອອກຕື່ມເນາະ ອັນນີ້ເນາະ. ນັ້ນແຫຼະ ກໍບໍ່ເປັນຫຍັງ ໄດ້ແລ້ວ ກວ້າງແລ້ວແຫຼະ ສ່ຳນີ້ນະ. ນີ້ ເຮືອນເຮົາກໍ ອັນນັ້ນກໍເປັນທາງຂີ່ລົດໄປທາງໜ້າ ພີ່ນ້ອງເອີຍ. ກວ້າງລະນີ້ ສຸດຍອດເລີຍ. ໂອ້ ຄັກໆໆໆ ຮອດກົກອັນນີ້ເລີຍ ຫາຍ່າງລັດອອກນັ້ນເນາະ. ອ້າຍຊິພາອອກເດີ ນີ້. ອ້າວ ຄັກແທ້ນີ້ ໂອ້ ຄັກແທ້ນີ້ ຈົກທາງອັນນີ້ມັນສອດຫັ້ນ. ໂອ້ ບໍ່ສອດແລ້ວ ຊິສອດສະນັ້ນ ເຂົາຂຶ້ນມາຫັ້ນ ຄັນຊັ້ນກໍເຂົາມາລິບຄົນນີ້ ໂອ້ ບໍ່ໄດ້. ເຮົາຊິຍ່າງລັດນີ້ ບໍ່ຢ້ານອັນນັ້ນນີ້ ຢ້ານຫຍັງ? ບໍ່ຢ້ານມັນຄາຍນີ້ ຍ່າງກັບຄືນທາງເກົ່າກໍໄດ້ເນາະ. ໄປບາດນີ້ ຮັບຊົມພາບບັນຍາກາດລຽບຮ້ອຍແລ້ວ ໄປກັບຄືນໄປເອົາເງິນບາດນີ້ນະ ເອົາເງິນເນາະ. ພີ່ນ້ອງເອີຍ ໂອ້ ງາມໆໆໆ ນີ້ ລົດກໍມານີ້ ທາງລົດນະ ມັນຊິຄາຍນ້ອງ ໄປນີ້ແຫຼະ ຍ່າງໄປຍ່າງມາ. ນີ້ພີ່ນ້ອງເອີຍເນາະ ໂທ້ໆໆ ສຸດຍອດເລີຍ ປາດ ຖືວ່າຈະຢູ່ໃນໃຈ FC ຕະຫຼອດໄປ ຢູ່ໃນເລື່ອງລາວຂອງພີ່ນ້ອງພໍ່ຕົງເລື່ອງຕະຫຼອດການເລີຍ ກັບການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາເນາະ. ນີ້ເຮົາຢູ່ນີ້ ເຮົາມອງໄປ ໄປເຫັນເຮືອນຄຳນ້ອຍໄດ້ເນາະ ເຫັນເຮືອນຄຳນ້ອຍແລ້ວກໍເບິ່ງວິວ ໂອ້ ງາມ. ອັນນີ້ກໍຈະເລາະໃຫ້ຄຳນ້ອຍເອົາຜ້າຟັນເຄືອນ້ອຍໆ ໃຫ້ມັນອັນນັ້ນ ມັນເຫັນທາງໜ້າ ນີ້ພີ່ນ້ອງເອີຍ ຄັກຂະໜາດພີ່ນ້ອງ ໝົດມື້ເລີຍ ເກືອບບໍ່ແລ້ວ 6 ໂມງປາຍເລີຍ ຕອນນີ້ 6 ໂມງປາຍ 19 ນາທີແລ້ວ ເນາະ ພີ່ນ້ອງເນາະ. ແຮງຄັກ ແຮງຂະໜາດເນາະ. ເພິ່ນຟ້ອນບໍ່ເກັ່ງ. ນີ້ພໍດີໄປປອກລັອກເຂົ້າຮອດອ້າຍຄຳນ້ອຍເລີຍ. ໂອ້ ງາມຫຼາຍ ງາມຫຼາຍ ງາມຫຼາຍ. ນີ້ ນີ້ສຸດຍອດ. ໂອ້ ເຫັນໝົດເລີຍເນາະ ວິວນະເນາະ ເຫັນໝົດເລີຍ. ບໍ່ມີມັນຕົ້ນເຂົ້າແທ້ ຢູ່ໃໝ່ຕາຍໄປ. ແຕ່ຄັກແລ້ວ. ໄປ ຄຳນ້ອຍ ລົງໄປເອົາເງິນບັດນີ້. ລົງໄປເອົາເງິນກັນພີ່ນ້ອງເນາະ. ໄປຈ່າຍເງິນທາງເຈົ້າຂອງລົດ ແລ້ວກໍຈ່າຍເງິນທາງອ້າຍຄຳນ້ອຍ ຈຸທີມງານເຮົາພີ່ນ້ອງເອີຍເນາະ. ພີ່ນ້ອງເນາະ ແລ້ວກໍຖືວ່າເຈົ້າຂອງລົດເພິ່ນກໍຟ້າວເອົາລົດອອກເນາະ ແຕ່ວ່າເຮົາຊິໄດ້ໂອນໃຫ້ເພິ່ນມື້ແລງພີ່ນ້ອງເອີຍເນາະ. ຫຼັງຈາກທີ່ໄປຫາເພິ່ນຢູ່ບ່ອນເພິ່ນພັກເນາະ ຫຼັງຈາກທີ່ເຮົາມອບເງິນມອບຄຳໃຫ້ເຈົ້ານີ້ກ່ອນເນາະ. ມາ ອ້າຍຄຸນໃສ່ ມາ ຈະເອົາເງິນເຮົາກໍມາ. ໂອ້ຍ ໄດ້ນັ່ງສັກບາດພີ່ນ້ອງເອີຍ ຢືນໝົດມືເລີຍ. ໂອ້ ເມື່ອຍຄັກ. ເອົາຕັ້ງໄປ ນັ່ງ ຕັ້ງ. ໂອ້ ມີແຕ່ຕີນ ຢືນກໍໄດ້ ໄດ້ມາ ບາດດຽວເນາະ. ອ້າຍຄຸນ ມາເດີ ມາເດີ ເອົາເງິນເດີ. ແນ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ແນວນີ້ເດີ ຖືວ່າ ເບິ່ງ ມີ ເບິ່ງ ຈະເບິ່ງການແຊັດກ່ອນເນາະ. ມີອັນ ດຽວນີ້ຫັ້ນມີອີ່ແມ່ຈັນດາລີ ເພິ່ນໄດ້ສົ່ງເງິນມາໃຫ້ເດີ. ເພິ່ນສົ່ງເງິນມາໃຫ້ນີ້ ນີ້ເດີ ເພິ່ນສົ່ງມາ ຖືວ່າເຮົາມອບຕາມລາຍການທີ່ອີ່ແມ່ສົ່ງມາເນາະ. ເພິ່ນສົ່ງເງິນມາ 550 ຫຼຽນ ພີ່ນ້ອງເອີຍເນາະ. ແມ່ 550 ຫຼຽນນີ້ ຈ່າຍຄ່າດຸດທາງຫັ້ນ 500 ເນາະ ຖືວ່າຖືກຢູ່ 10 ປາຍກວ່າລ້ານ. ແລ້ວກໍດຸດດິນ ເລື່ອງຈາກນັ້ນເນາະ ໃຫ້ຜົນງານ ເຄີຍໄລ່ ໄອ້ເຟືອງກ່ອນເດີ 30 ຫຼຽນ 30 ກະສອງ 30 ຫຼຽນນີ້ກະສອງສາມຫົກ ປະມານ 600,000 ເນາະ ພີ່ນ້ອງເນາະ 600,000. ແລ້ວບັດນີ້ໃຫ້ເຄີຍໄລ່ຫັ້ນ ເອົາໄວ້ຊື້ຢາສູບຢາຄວັນອີ່ຫຍັງ ທີ່ວ່າຫຼຸດຜ່ອນໄດ້ ອີ່ແມ່ບອກວ່າຫຼຸດຜ່ອນແດ່ເດີ. ຖືກ 10 ຫຼຽນເນາະ 10 ຫຼຽນກະຖືກຢູ່ 200,000. ແລ້ວກໍອີກ 10 ຫຼຽນນັ້ນເປັນການຊື້ເບຍໃຫ້ອ້າຍຄຳນ້ອຍ ອ້າຍນູນ ອ້າຍຄູນເນາະ. ກໍຖືວ່າເຮົາກໍຊິໄດ້ມອບໃຫ້ຕາມທີ່ອີ່ແມ່ສົ່ງມາເນາະ. ຖືວ່າອັນນີ້ແລ້ວ ເພິ່ນໃຫ້ອັນນີ້ແປວ່າເພິ່ນ ອັນນີ້ເປັນຂອງຂວັນເດີ ອັນນີ້ຂອງຂວັນເດີ ອັນນີ້ເປັນຂອງຂວັນໃຫ້. ແຕ່ວ່າອັນນີ້ແຫຼະ ຜູ້ໃດເຮັດວຽກເກັ່ງວຽກໝັ່ນແລ້ວເພິ່ນກະເບິ່ງໃຫ້ຕາມນັ້ນເນາະ. ຜູ້ໃດບໍ່ເຮັດກໍບໍ່ໄດ້. ເຫັນບໍ່ ຄືອ້າຍຄູນນີ້ໄດ້ອັນນັ້ນບັກຫຼາຍກວ່າມື້ນີ້ເນາະ. ອັນນີ້ແຫຼະເປັນ ອັນນັ້ນເປັນຜູ້ໜຶ່ງເນາະ ນີ້ເປັນຜູ້ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ໄລ່ 500,000 ກ່ອນເດີ. ເພາະວ່າທີ່ຖືກປະມານ 600,000 ພີ່ນ້ອງ ເພາະວ່າເຮົາຈະໄດ້ແບ່ງເງິນ ຢ້ານມັນບໍ່ພໍ ໃຫ້ຢູ່ທີ່ອັນນີ້ນະ ໃຫ້ຢູ່ທີ່ນີ້ 500,000. ຂອບໃຈເພິ່ນແດ່. ຫວ່າງກີ້ນີ້ເວົ້າຊື່ບໍ່ຖືກ ໄອ້ເຟືອງ ໄອ້ເຟືອງ. ຫວ່າງກີ້ນີ້ໄອ້ວ່າອະໄລ. ອັນນີ້ 500,000. ເອົາ ຂອບໃຈແມ່ຈັນດາລີເດີ ຂອບໃຈເດີແມ່ຕາລີ. ໂອ້ ແມ່ຈັນດາລີ ແມ່ຈັນດາລີ ຄຳວ່າວົງສາເນາະ ເປັນ ໂອ້ ຂອບໃຈຫຼາຍໆ ໂດຍ ໝັ້ນຍືນ. ໂດຍ ບັດນີ້ເຄີຍໄລ່ 10 ຫຼຽນນີ້ຖືກຢູ່ປະມານ 200,000 ເນາະ. ຂອບໃຈເດີ ນີ້ ກໍຖືວ່າປ້າຍມັນກໍຊິ ຂອບໃຈເດີ ແມ່ຈັນດາລີ ເປັນຈັນດາລີເດີ ໜຶ່ງ ສອງ ສາມ. ແລ້ວອັນນີ້ນີ້ພໍດີເຫັນບໍ່ ແທ້ຈິງແລ້ວເງິນຈະເປັນເງິນໄອ້ເຟືອງລະຂໍເດີ. ຄັນວ່າ 200,000 ມັນຊິຄົນມັນສາມຄົນເນາະ ມັນຊິບໍ່ພໍ. ຄັນວ່າຊື້ ແລ້ວອັນນີ້ເຮົາແບ່ງໃຫ້ເຂົາໄປຊື້ກິນເອງເລີຍເນາະ. ອັນນີ້ກໍຖືວ່າແມ່ຈັນດາລີເດີ. ເອົາ ຂອບໃຈອີ່ແມ່ແດ່ ເອົາ ຂອບໃຈເພິ່ນແດ່ ຂອບໃຈເດີ ອີ່ແມ່ ພໍ່ແມ່ຈັນລີເດີ. ໂດຍ ໄອ້ນູນ ໃຈ ຂອບໃຈແມ່ຈັນດາລີແດ່. ຂອບໃຈເດີແມ່ຈັນລີເດີ. ແນ່ ອັນນີ້ເພິ່ນຫາໄປຊິຊື້ຫຍັງກໍຊື້ ແຕ່ຢ່າໄປຊື້ເຫຼົ້າເດີ ເພິ່ນວ່າເດີ. ຊື້ເຫຼົ້າແລ້ວມັນເມົາ ຊື້ເບຍກິນແກ້ເມື່ອຍເອົາເດີ. ຊື້ເກີບ ຊື້ເກີບແດ່. ໂອ້ ເອີ ເກີບເພິ່ນໄດ້ຫຍິບ ເພິ່ນຊິຊື້ເກີບ ເກີບ ເອົາເກີບຄູ່ນີ້ນະ. ບໍ່ ບໍ່ເອົາ ຂ້ອຍຊື້ເອົາເອງ. ເອີ ເພິ່ນມີເງິນແລ້ວຊື້ເອົາຊັ້ນເອົາ. ກໍຖືວ່າຊື້ແລ້ວ. ອ້າຍຄຳມາ ຄຳມານີ້ ຄຳມາຢືນນີ້. ໂອ້ຍ ດຶງເຂົ້າມາ ເຂົ້າມາແນວນີ້. ເອີຍ ແມ່ ສົ່ງຂາດໝົດແລ້ວ. ເກືອບຄຸຍຂາດ. ຂອບໃຈອີ່ແມ່ຈັນດາລີແດ່. ຂອບໃຈເດີແມ່ຈັນລີເດີ. ເອີ ພີ່ນ້ອງເອີຍເນາະ ກໍຖືວ່າບ່າວບຸນນຳກໍໄດ້ມອບເປັນທີ່ຮຽບຮ້ອຍເນາະ. ກໍຖືວ່າ 10 ຫຼຽນກໍຖືກຢູ່ 200,000 ເນາະ. 200,000 ແຕ່ວ່າມັນຄົນມີສາມຄົນ ແລ້ວກໍແບ່ງໃຫ້ ແບບວ່າຄັນໃຫ້ຜູ້ໜຶ່ງໄປຊື້ບາງເທື່ອບໍ່ຮອດຫັ້ນນະ. ຊັ້ນກໍແບ່ງໃຫ້ຜູ້ລະແສນເລີຍ ແຕ່ກໍເອົາເງິນຂອງອ້າຍເຟືອງນີ້ເຂົ້ານີ້ເນາະ. ເສຍສະຫຼະໃຫ້ທີມງານໄດ້ເນາະ. ເປັນຫຍັງ ນຳແສນເນາະ. ເຮົາເພິ່ນໄດ້ 500,000 ພີ່ນ້ອງເອີຍ. ແລ້ວກໍຄືໄລ່ກໍ 200,000 ຄົບຕາມຈຳນວນເນາະ. ອ້າຍຊົງ ມານີ້ໄວ ມານີ້ ມານີ້ ມານີ້. ບໍ່ ມາເອົານີ້ກ່ອນໄວ. ເພາະວ່າເພິ່ນເຮັດວຽກແລ້ວພີ່ນ້ອງ ພໍ່ແມ່ເພິ່ນກໍສັ່ງສອນ. ສຳຄັນກໍມອບໃຫ້ອ້າຍເດີ ເປັນຜູ້ທີ່ ແລ້ວນີ້ຢາກໃຫ້ມັນໄປນອນເຮືອນແມ່ເຖົ້າມີ ເອີ ຂອງກິນເຮີແມ່ເຖົ້າມີກິນ ແມ່ນແຫຼະ ສອງຄົນ. ກໍຖືວ່າຊິໄດ້ມອບຄືນໂທລະສັບເນາະ ທາງ ເພາະດຽວນີ້ຫັ້ນ ກໍຖືວ່າເປັນການທີ່ວ່າເຮົາສອນເນາະ ສອນແລ້ວກໍຮູ້ແລ້ວພີ່ນ້ອງເອີຍເນາະ. ກໍຖືວ່າຮູ້ແບບອັນ ແບບຈັ່ງໃດ ແບບການທີ່ວ່າຢ່າງຕ່າງຫັ້ນນະ ເນາະ. ມາ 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 ນີ້ໄວ້ ຮູ້ລ້າງຖ້ວຍລ້າງບ່ວງແລ້ວເດ້ພີ່ນ້ອງເອີຍເນາະ. ໂອ້ຍ ເອີ ນີ້ຄິດເນາະ. ປາທີ່ຍົວກໄອ້ກະລ່າງເອ ກະດີກີກະເລ. ປານກ່ອນ ປານກ່ອນ. ໂອ້ ມື້ນີ້ເປັນມື້ທີສີ່ອາບນີ້. ປະໂທ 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 ມານີ້ໄວ້ ມາເອົານີ້ມາດຶງໄວ້. ນັ້ນນີ້ແຫຼະພີ່ນ້ອງ ແນວຄິດນີ້ ບໍ່ຮູ້ໄດ້ຊິເວົ້າເລີຍ. ເຕັມໜ້າ ອ້າປາກບໍ່ໄດ້. ສາລີພີເອັນ ວ່າຫຳນ້ອຍ ວ່າຫຳນ້ອຍຍັງດີກວ່າ. ບໍ່ໄດ້ສົນໃຈຫຍັງເລີຍນະເນາະ. ເອົາຫຼາຍຜົວບໍ່ດີ. ເອົາຫຼາຍຜົວບໍ່ດີ. ເອົາ ຊິເອົາຫຼືບໍ່ເອົາ? ຄັນບໍ່ເອົາ ບໍ່ເອົາກໍມາແມ່. ລຸງພໍ່ນີ້ຈັບໄດ້ ເອົາຫຼາຍຜົວນີ້ ຜົວດຽວກໍແມ່ນດຽວ ກໍໃຈດີ. ເອີ ບໍ່ສົນໃຈຫຍັງເລີຍ. ຄືຊິໄດ້ແຕ່ສ່ຳນີ້ແຫຼະ. ສາລີໄປສອນ. ອັນນີ້ແຫຼະເຂົາວ່າຄົນບໍ່ຊ່າງຊິເວົ້າເລີຍ ຄົນບໍ່ປາກເລີຍ ບໍ່ຊ່າງຊິເວົ້າ. ລາວວ່າເຮົາບໍ່ເອົາວ່າຊັ້ນ. ລາວວ່ານະ ລາວບໍ່ຊ່ວຍນະ. ເວົ້າມາເອົາ ມັນຄຽດ ມັນເວົ້ານຳ. ສະນະຊົງ ບໍ່ເອົາເນີ. ມາເອົາໂທລະສັບກ່ອນໄວ້. ປານີ້ຄືເອົາໂທລະສັບນີ້. ນີ້ ນີ້ ມັນເປັນເມຍ ອັນເມຍຂ້ອຍ ຂ້ອຍເອົາມັນຢູ່ນຳເມຍເວົ້ານີ້. ອື້ ຍອມເລີຍ. ຖືວ່າແນວນີ້ເນາະ ກໍຖືວ່າໂທລະສັບນີ້ກໍຖືວ່າມາຮອດຕອນນີ້ ເຮົາກໍໄດ້ຮັບການທີ່ວ່າແບບສັ່ງສອນອີ່ຫຍັງຕ່າງເນາະ ກໍຖືວ່າເປັນການສັ່ງສອນຄົນເນາະ ພີ່ນ້ອງເອີຍ. ແມ່ນ. ຕອນນີ້ເພິ່ນກໍກັບຄືນມາເຮັດວຽກເຮັດງານແລ້ວເນາະ. ໂດຍ ສະນັ້ນແລ້ວຜົນງານເພິ່ນກໍຄືນມາແລ້ວ ເຮົາກໍຊິໄດ້ມອບ ມາເອົາໂທລະສັບຄືນ. ເອົາ ບໍ່ເອົາ ເປັນຈັ່ງໃດ? ເອົາແມ່ ເອົາມາດີໆ ຊິເອົາຫຼືບໍ່ເອົາ? ແລ້ວເປັນຫຍັງ ເປັນຫຍັງຄັນບໍ່ເອົາ? ເປັນຈັ່ງໃດ? ບໍ່ຢາກໄດ້? ມາແມ່ ມາແມ່ ເອົາເວີ ຍ ເນາະ ໄດ້ ເອີ ຕັ້ງໃຈເດີ ເຮັດວຽກເດີ. ປ້າ ຄືແບບບໍ່ມີຄ່າຈັກໜ້ອຍເວີຍ ແມ່ນແນວໃດ? ຕັ້ງໃຈເຮັດວຽກບັດນີ້ນະ ຢູ່ໃສກໍໄດ້ເຮັດວຽກຄືກັນ. ຕອນແລງນີ້ເອົາເຄື່ອງມານອນນຳແມ່ນີ້ ຂໍກິນໃຫ້ແມ່ກິນກັບອີແພດຫັ້ນເດີ ຢູ່ພຸ້ນເບິ່ງນູ່ນກັບເຮົາແລ້ວ. ນອນ ກົວກິນໃຫ້ແມ່ກັບອັນອີແພດຫັ້ນ ບໍ່ຕ້ອງຂີ້ຄ້ານ ເຮົາຢູ່ເຊີມີສົບມີປາກ. ບໍ່ແມ່ນວ່າຈະຢູ່ເບິ່ງເພິ່ນແດ່. ກາຍນີ້ແຫຼະ ໝົດໃນໂລກນີ້ ບໍ່ມີແລ້ວ. ແມ່ນລະ ພໍ່ນີ້ກໍສອນພີ່ນ້ອງ ແລ້ວກໍຫຼາຍຄົນກໍສຶກສາກັນ ກໍຖືວ່າ ກະເລີ່ມເຮັດວຽກໄດ້ແດ່ ແຕ່ຫາກແບບມຶນໆ ນີ້ແຫຼະພີ່ນ້ອງເອີຍເນາະ. ກະຄ່ອຍວ່າຄ່ອຍໄປເນາະ ເດີ ຕັ້ງໃຈເດີ ຕັ້ງໃຈຊະ ເພາະວ່າໄປໃສມັນກະບໍ່ມີບ່ອນຢູ່ແລ້ວເດ້. ໄປຢູ່ໃສຄືເຫັນບໍ່ ນ້ອງໄປຊ່ວຍພໍ່ຫວານ ໄປ ອັນຄວາມຈິງນະເປັນແນວນີ້ ໄປຢູ່ນຳຜູ້ນີ້ລະ ທຳອິດລະ ດຳໝື່ນສອງໝື່ນລະ ເຮັດວຽກເກັ່ງໆ ໄປມາລະຄ້ານ ເຂົາກະໄລ່ໜີ ເຫັນບໍ່? ແນວນັ້ນ ມັນບໍ່ມີໃສຊິເປັນເຮືອນ ອັນນີ້ເປັນເຮືອນຂອງຕົວເອງ ດິນຂອງຕົວເອງ ມີພໍ່ມີແມ່ຢູ່ນີ້ເປັນຂອງຕົວເອງ ທຸກຢ່າງເປັນຂອງຕົວເອງລະ. ພໍ່ກໍຕາຍ ພໍ່ກໍຈົນຕາຍແລ້ວ ຍັງແຕ່ແມ່ຫັ້ນ ແມ່ເຖົ້າຫັ້ນ. ແນວນັ້ນແຫຼະ ອົດທົນຢູ່ນີ້ແຫຼະ ບ່ອນເຮົາຕາຍ ມັນຕາຍຢູ່ນີ້ ຄືພໍ່ເຮົາ ສຸດລະສ່ຳນີ້ນະ. ພໍ່ເຮົາກໍຕາຍ ໝົດໃນໂລກໃນຊອກບໍ່ມີ ແໜ ເຫັນບໍ່? ແທ້ ຢູ່ ດຽວນີ້ລະກໍສອນ ອ້າຍບັກຄູນກັບອ້າຍອີນູນ ກູເວົ້າກໍຟັງເບິ່ງຮູ້ ວຽກສ່ຳນີ້ນະ ຢູ່ນຳແມ່ ແມ່ເຖົ້າຫັ້ນ ມີວຽກສ່ຳນີ້ ແນ່ ຂະໜາດອ້າຍເຟືອງລາວກໍຍັງຍອມຮັບວ່າ ໃກ້ນີ້ບໍ່ມີອີກແລ້ວ ບ່ອນທີ່ວ່າຈະຢູ່ດີກິນດີ. ຢູ່ໃສມັນກໍໄດ້ເຮັດວຽກ ຄັນບໍ່ເຮັດມັນກໍບໍ່ມີອັນກິນ. ຄືພວກນ້ອງຍັງຮອດຍາມກິນລະກິນ ຮອດຍາມນອນລະນອນ. ຄືອ້າຍນີ້ຕ້ອງໄດ້ດີ້ນລົນວ່າຊິເຮັດຈັ່ງໃດ ເຂົ້າໝົດແລ້ວຈະເອົາເຂົ້າໃສມາໃຫ້ພວກນ້ອງກິນ. ຕ້ອງໄດ້ຂໍນຳຜູ້ນັ້ນ ຕ້ອງໄດ້ຂໍນຳຜູ້ນີ້. ເຮົາຍັງບໍ່ທັນມີເດ້ ເຮົາຍັງຈົນຈັ່ງຊັ້ນແຫຼະ. ເຮົາຊ່ວຍອ້າຍແດ່ ອ້າຍກະຈັ່ງຊີ້ແຫຼະ ພົບຕາແລ່ນເນື້ອ ຈັ່ງໃດກໍມອບໃຫ້ນະ ຈັ່ງຊັ້ນເດີ. ຂອບອົກຂອບໃຈນຳແມ່ເນາະ ຖືວ່າຕໍ່ໄປກໍຈະໄດ້ ກໍຈະໄດ້ເນາະ ຢູ່ດີມີແຮງເດີແມ່ເດີ ຈະໄດ້ໄປຈ່າຍຄ່າອັນດຸດດິນຈຳນວນ 10 ລ້ານເນາະ ແລ້ວກໍຖືວ່າຈົບພາລະກິດ. ແລ້ວພົບກັນຕອນຕໍ່ໄປເນາະ ແຍກຍ້າຍກັນເດີ ຊອກແຕ່ຢູ່ພໍກິນເນາະ. ພີ່ນ້ອງເອີຍເນາະ ແລ້ວຊິອອກໄປນອກກະຄາວຽກແດ່ເນາະ ວ່າຈະເອົາໄປນັ່ງຊຸມນັ່ງຫຼິ້ນກັບອັນນັ້ນ ເພິ່ນກະຄາວຽກແດ່. ເປັນຈັ່ງໃດກໍມື້ໜຶ່ງຕຶກຕາມມັນຜູ້ໃດເປັນຫຍັງ? ອີແພດນະ ຈັກມັນໄປທັບໄປຕີໄມ້ແມ່ນຫຍັງເນາະ ຕຶງຕາງຕຶງຕາງ ຫຼັບກໍຕື່ນເປັນບາດເປັນບາດເດ້ພີ່ນ້ອງ ກາງຄືນນະ. ໂອ້ຍ ຍອມເລີຍເນາະ ບໍ່ຊ່າງຊິວ່າເລີຍ. ນີ້ເນາະພີ່ນ້ອງເນາະ ອັນນີ້ກໍຄືເຈົ້າຂອງລົດຟອດເນາະ ຂອງລົດຈົກເນາະພີ່ນ້ອງເນາະ. ນີ້ເພິ່ນສົ່ງ QR ມາ ແລ້ວບ່າວບຸນນຳກໍໂອນເປັນທີ່ຮຽບຮ້ອຍນີ້. ກໍຈະມີເງິນ 14 ລ້ານເນາະ 14 ລ້ານນີ້ລະແມ່ນ 10 ລ້ານນີ້ເປັນຂອງຍາແມ່ຈັນດາລີ ຄຳວົງສາເນາະ ສ່ວນ 4 ລ້ານນີ້ເປັນເງິນຈົກໜອງຂອງໄຊໄກ່ຂອງຊ່ອງຍາທ່ານ ກໍຄືທາງຍາແມ່ເຈຍວອນເນາະ ແລ້ວກໍທາງພໍ່ສົມແພງພີ່ນ້ອງເນາະ. ນີ້ເພິ່ນສົ່ງມາ ກໍລວມກັນອັນດຽວເລີຍພີ່ນ້ອງເນາະ ກໍຖືວ່າໂອນໃຫ້ເຈົ້າຂອງລົດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຂອບຄຸນຂອບຄຸນເດີທາງຊຳຍາທ່ານເນາະ ກໍຄືທາງແມ່ຈັນດາລີ ຄຳວົງສາ 550 ຫຼຽນເນາະ ສ່ວນ 50 ຫຼຽນນຳໄປໃຫ້ທາງພຸ້ນແຫຼະພີ່ນ້ອງເນາະ ທາງບ່າວຄູນຈຸນັ້ນພຸ້ນແຫຼະເນາະ. ແລະສ່ວນ 10 ລ້ານນັ້ນ ສ່ວນ 4 ລ້ານນັ້ນເປັນຂອງຍາພໍ່ສົມແພງ ແລ້ວກໍພໍ່ ແລ້ວກໍຍາແມ່ເຈຍວອນເນາະ ຢູ່ທາງສະຫະລັດອາເມລິກາ. ຂອບຄຸນຂອບຄຸນທຸກທ່ານທີ່ໃຫ້ຄວາມເມດຕາກະລຸນາເນາະ ໃນການເບິ່ງໂຄສະນາ ໃນການຕິດຕາມເນາະ ແລ້ວກໍພິເສດກໍຂອບອົກຂອບໃຈທາງຄອບຄົວໃຫຍ່ໃຈບຸນຈາກຕະກຸນໃຫຍ່ໄຊບຸນຄຳ ແລ້ວກໍທາງຍາແມ່ຈັນດາລີ ຄຳວົງສາເນາະ ທັງສາມທ່ານ. ຂໍໃຫ້ທາງພໍ່ແມ່ຢູ່ດີມີສຸກເດີ ຢູ່ມີໄຊໄປມີໂຊກເນາະ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ຊ່ວຍເຫຼືອພີ່ນ້ອງພາຕົງເຫຼືອງ ທຸກໆຄັ້ງກໍຂໍໃຫ້ຍາພໍ່ຍາແມ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເນາະ. ຂໍໃຫ້ອາຍຸ ວັນໂນ ສຸຂັງ ພະລັງ ຂໍໃຫ້ອາຍຸໝັ້ນຍືນຍາວໝັ້ນ ພັນປີຢ່າໄດ້ຫາຍ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປດ້ວຍເທີ້ນເນາະ. ຄລິບນີ້ລູກບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີພໍ່ແມ່ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ລູກບຸນນຳຂໍກ່າວຄຳວ່າ ສຳບາຍດີ.